ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ສືບຕໍ່ໃນການເຂົ້າຮ່ວມກອງປະຊຸມຄົບຄະນະລະດັບສູງຂອງກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030. ໃນໂອກາດກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 PCG ຄັ້ງທີ 4 ນີ້ ພາຍໃຕ້ຫົວຂໍ້ ການເປັນຄູ່ຮ່ວມມືສາກົນເພື່ອການຫັນປ່ຽນສີຂຽວທີ່ມີຄວາມກວມລວມ, ຍືນຍົງ, ນະວັດຕະກຳ ແລະ ມີປະຊາຊົນເປັນແກນກາງ. ໃນມື້ວັນທີ 16 ເມສາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ກໍໄດ້ສືບຕໍ່ໃນການເຂົ້າຮ່ວມກອງປະຊຸມຄົບຄະນະລະດັບສູງ, ເຊິ່ງໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີບັນດານາຍົກລັດຖະມົນຕີຂອງບັນດາປະເທດສະມາຊິກ PCG, ການນຳຂັ້ນສູງ ແລະ ຜູ້ຕາງໜ້າຂອງທາງການຈາກບັນດາປະເທດຕ່າງໆ ເຂົ້າຮ່ວມຫຼາຍກວ່າ 200 ທ່ານ. ກົນໄກການຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ຫຼື PCG ນີ້ ແມ່ນຂໍ້ລິເລີ່ມຂອງລັດຖະບານດານມາກ ທີ່ໄດ້ຖືກປະກາດໃນປີ 2017 ແລະ ກໍໄດ້ມີການຮັບການກໍ່ຕັ້ງຂຶ້ນຢ່າງເປັນທາງການໃນປີ 2018 ໂດຍມີເຈັດປະເທດສະມາຊິກກໍຄື ດານມາກ, ຊີເລ, ເມັກຊິກ, ຫວຽດນາມ, ສາທາລະນະລັດເກົາຫຼີ, ເອທິໂອເປຍ ແລະ ເຄນຢາ, ເຊິ່ງໄດ້ຮັບການຊ່ວຍເຫຼືອຈາກບັນດາອົງການຈັດຕັ້ງສາກົນ. ປັດຈຸບັນ PCG ແມ່ນມີສະມາຊິກທັງໝົດແມ່ນ 12 ປະເທດ. ຈຸດປະສົງຂອງການກໍ່ຕັ້ງກົນໄກດັ່ງກ່າວນີ້ ກໍເພື່ອເປັນເວທີໃນການຊຸກຍູ້ການຮ່ວມມືຂ້າມຂະແໜງການ, ກໍຄືການຮ່ວມມືພາກລັດ, ພາກເອກະຊົນ, ລວມທັງສົ່ງເສີມການມີສ່ວນຮ່ວມຂອງອົງການຈັດຕັ້ງພົນລະເຮືອນ ຫຼື CSO ແນໃສ່ໃນການລະດົມແນວຄວາມຄິດ ແລະ ການຊອກຫາແນວທາງແບບໃໝ່ ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ພັດທະນາ ພາຍໃຕ້ສັນຍາປາຣີ ລວມທັງແນວຄວາມຄິດຂອງການເຕີບໂຕສີຂຽວ, ໂດຍໄດ້ສຸມໃສ່ຫ້າເປົ້າໝາຍການພັດທະນາແບບຍືນຍົງ ກໍຄື ເປົ້າໝາຍທີ 2 ລຶບລ້າງຄວາມອຶດຫິວ, ເປົ້າໝາຍທີ 6 ແມ່ນມີນ້ຳດື່ມທີ່ສະອາດ ແລະ ສຸຂະອະນາໄມ, ເປົ້າໝາຍທີ 7 ແມ່ນມີພະລັງງານທີ່ສະອາດ ແລະ ທຸກຄົນສາມາດເຂົ້າເຖິງ, ເປົ້າໝາຍທີ 11 ການສ້າງຕົວເມືອງ ແລະ ຊຸມຊົນໃຫ້ມີຄວາມຍືນຍົງ ແລະ ເປົ້າໝາຍທີ 12 ສົ່ງເສີມການອຸປະໂພກບໍລິໂພກ ແລະ ການຜະລິດຢ່າງມີຄວາມຮັບຜິດຊອບ. ນອກຈາກນັ້ນ PCG ກໍຍັງເປັນເວທີໃນການຂົນຂວາຍ ແລະ ຊອກຫາແຫຼ່ງທຶນ ເພື່ອສະໜອງໃຫ້ແກ່ບັນດາປະເທດທີ່ກຳລັງພັດທະນາ ໃນການຈັດຕັ້ງການຜັນຂະຫຍາຍນະໂຍບາຍແຫ່ງຊາດຂອງຕົນ ກ່ຽວກັບການເຕີບໂຕສີຂຽວ, ແນໃສ່ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ. ກອງປະຊຸມສຸດຍອດ PCG ນີ້ແມ່ນໄດ້ຈັດຂຶ້ນທຸກໆ 2 ປີ, ເຊິ່ງກອງປະຊຸມຄັ້ງທີ 1 ແມ່ນຈັດຂຶ້ນໃນປີ 2018 ຢູ່ທີ່ດານມາກ, ຄັ້ງທີ 2 ແມ່ນຈັດຂຶ້ນໃນປີ 2021 ຈັດຂຶ້ນໃນຮູບແບບທາງໄກ ໂດຍການເປັນເຈົ້າພາບຂອງສາທາລະນະລັດເກົາຫຼີ, ຄັ້ງທີ 3 ແມ່ນຈັດຂຶ້ນໃນປີ 2023 ທີ່ໂຄລົມເບຍ ແລະ ຄັ້ງທີ 4 ແມ່ນຈັດຂຶ້ນຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວບໍ່ແມ່ນປະເທດສະມາຊິກຂອງ PCG ແຕ່ກໍໄດ້ເຂົ້າຮ່ວມໃນນາມແຂກຂອງປະທານກອງປະຊຸມ ກໍຄືປະເທດເຈົ້າພາບສາທາລະນະລັດສັງຄົມນິຍົມຫວຽດນາມ. ນອກຈາກນີ້, ນອກຈາກການເຂົ້າຮ່ວມກອງປະຊຸມແລ້ວ, ຄະນະຜູ້ແທນນາຍົກລັດຖະມົນຕີກໍຍັງໄດ້ຢ້ຽມຊົມການວາງສະແດງສິນຄ້າ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສົ່ງເສີມການພັດທະນາຕາມທິດສີຂຽວທີ່ໄດ້ຈັດຂຶ້ນໃນໄລຍະກອງປະຊຸມດັ່ງກ່າວນີ້.